ອ່ະ ຕອນນີ້ກໍທາງບ່າວຈອນເພິ່ນກໍມີ ທາງບ່າວຈອນກໍມີມາມ່າປາກະປ໋ອງ ພີ່ນ້ອງເອີຍ. ໂອ້ ມາຝາກຍາຍເພິ່ນເນາະ. ເອົາ ເອົານະ ເອົາໄວ້ ໄວ້ຕົ້ມກິນເດີ. ຈ້າ. ມາມ່າປາກະປ໋ອງ ໃຫ້ຄ້ຳໃຫ້ຄູນເດີ ໃຫ້ເຈົ້າກວ້າງເຈົ້າຂວາງ. ໂດຍ. ໃຫ້ເຈົ້າພໍ້ແຕ່ເງິນແຕ່ຄຳນີ້ແຫຼະ ໃຫ້ເງິນໄຫຼນອງທອງໄຫຼໂຮມເຈົ້າເດີ. ໂດຍ. ໃຫ້ເຈົ້າເປັນມະຫາເສດຖີ. ລູກຫຼານເອີຍ ຈ້າ. ສາທຸ. ສາທຸ. ເອົ້າ ທາງຂ້ອຍກໍມີເງິນຢູ່ 100,000 ເດີ. ອັນນີ້ກໍສາທຸເດີ ເງິນເພິ່ນມາກິນມາທານຂ້ອຍນີ້ ຈະລາວກວ້າງລາວຂວາງລາວຮັ່ງລາວມີ ບໍ່ໃຫ້ຂາດຕົກບົກຜ່ອງແລ້ວ ໃຫ້ລາວລ່ຳລາວລວຍຂຶ້ນເໜືອກໍດີ ລາວຢ່າຊວຍຈັກເທື່ອລະ. ໃຫ້ລາວຖືກເລກສາມໂຕ. ຈ້າ. ໂອ້ຍ ສາທຸ. ອ້າວ ພີ່ນ້ອງເອີຍ ເປີດພາບມາກະ ປາດໂທ້ ມື້ນີ້ອາກາດຮ້ອນແຮງຂະໜາດ ພີ່ນ້ອງເອີຍ ແດດປ່ຽງໆເລີຍເນາະ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ທາງໃກ້ທາງໄກເນາະ ບໍ່ວ່າຊິເປັນພໍ່ແມ່ພີ່ນ້ອງທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວຈອນແຊນແນວ ພໍ່ແມ່ພີ່ນ້ອງເອີຍ. ເອົາ ມື້ນີ້ເຮົາກໍຊິມາຫາຍາຍຄົນໜຶ່ງເນາະ ພໍ່ແມ່ພີ່ນ້ອງ ຊຶ່ງເພິ່ນກໍເປັນຄົນຕາບອດເນາະ ອາໄສຢູ່ຄົນດຽວ ພີ່ນ້ອງເອີຍ. ອາໄສຢູ່ຄົນດຽວ ຢູ່ກັບນ້ອງ ພີ່ນ້ອງເອີຍ ນ້ອງເປັນຄົນດູແລເພິ່ນເນາະ. ຕາບອດບໍ່ເຫັນຮຸ່ງ ພີ່ນ້ອງເອີຍ ໄປໃສບໍ່ໄດ້ເນາະ ອາໄສນ້ອງເປັນຄົນດູແລເພິ່ນ ພີ່ນ້ອງເອີຍ. ມື້ນີ້ກໍເລີຍຊິເຂົ້າມາຢ້ຽມຢາມເພິ່ນເນາະ ຢູ່ເຮືອນຢູ່ຊານເພິ່ນ ພີ່ນ້ອງເອີຍ. ມື້ນີ້ມີໂອກາດກໍເລີຍມາຫາເພິ່ນເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວເຮົາໄປເບິ່ງໄປຊົມນຳກັນເລີຍເນາະ. ດຽວຊິເຂົ້າໄປຫາທາງຍາຍເພິ່ນເລີຍ. ສະບາຍດີຍາຍພຽງ. ສະບາຍດີ. ໂດຍ ນ້ອງໆ ຕອນນີ້ກໍມີໂອກາດ ພີ່ນ້ອງ ເຂົ້າມາຫາທາງຍາຍພຽງກໍດົນແລ້ວເນາະ ບໍ່ໄດ້ເຂົ້າມາຫາເພິ່ນ ເພິ່ນຈະເປັນເດືອນ ເດືອນປາຍແລ້ວເນາະ ເຂົ້າມາຫາກັບບ່າວພອນ. ບໍ່ເວົ້າ ກໍເດືອນປາຍ ຍັງແຕ່ ກວ່າແລ້ວເນາະ ຈົນລືມຂ້ອຍກໍໄດ້. ໂດຍ. ເປັນຈັ່ງໃດເດ ຊຸມເພິ່ນນີ້ສະໝໍ້ຢູ່ເນາະ. ໂອ້ ຕິດພາລະກິດຫຼາຍພຸ້ນ ຂ້ອຍຂຶ້ນໄປເຊໂປນພຸ້ນຍາຍເອີຍ. ຂຶ້ນໄປໄກ ໄປຢ້ຽມໄປຢາມທາງພຸ້ນແຫຼະ ພໍ່ແມ່ພີ່ນ້ອງທາງພຸ້ນ ມີນີ້ກະທິດໜຶ່ງກັບບ້ານເທື່ອໜຶ່ງຫັ້ນນະ ປະມານມື້ໜຶ່ງສອງມື້ກໍກັບຂຶ້ນໄປ. ມື້ນີ້ກໍມີໂອກາດມາຫາກັບບ່າວຈອນເພິ່ນເນາະ. ໂດຍ. ສະບາຍດີເດີບ່າວຈອນເດີ. ໂດຍ ສະບາຍດີ ທາງບ່າວນ້ອຍເນາະ. ຄືທາງບ່າວຈອນກໍຍັງບໍ່ເຄີຍເຂົ້າມາຫາຍາຍເພິ່ນຈັກເທື່ອ ພີ່ນ້ອງເອີຍ. ຍັງບໍ່ທັນໄດ້ເຂົ້າຈັກເທື່ອບໍ່? ແມ່ນ. ອັນຈະມາກ່ອນນີ້ເດ້ ຂ້ອຍມາກັບບ່າວພອນຕອນນ່ະ ບ່າວນ້ອຍເດີນີ້ເດີ. ນ້ອງບ່າວພອນບໍ່ ບ່າວນ້ອຍ? ບໍ່ ເປັນໝູ່ກັນເດີ. ເປັນໝູ່. ຮອບນີ້ເຂົ້າມາກັບບ່າວຈອນຮອບນີ້. ໂດຍ. ເປັນຈັ່ງໃດ ຢູ່ດີມີແຮງບໍ່? ຈ້າ. ຊ່ວງນີ້ກໍເລີ່ມຮ້ອນອີກແລ້ວເນາະ. ກໍໜາວຫວ່າງສອງສາມມື້. ໄອ. ໄອບໍ່? ໄອ. ເປັນຫຍັງ ລາວບໍ່ສະບາຍບໍ່? ທັງບໍ່ສະບາຍກໍແມ່ນ. ມັນປາກເຂົານີ້ມັນຕາຍແຫຼະ. ເນາະ. ອໍ ມັນບໍ່ຢາກ ບໍ່ຢາກເຂົ້າຢາກນ້ຳບໍ່? ກິນໄປຊັ້ນແຫຼະ. ຄືຍາຍພຽງເນາະ ພີ່ນ້ອງ ເພິ່ນບໍ່ເຫັນຮຸ່ງເນາະ. ຈັກປີແລ້ວທີ່ເຈົ້າບໍ່ໄດ້ເຫັນຮຸ່ງມານີ້ຍາຍ? 11. ຮະ? 11. 11 ປີ. ຜ່ານມານີ້. ອໍ ດົນອີ່ຫຼີຊິເນາະ ບໍ່ໄດ້ໄປທາງໃດກໍມີແຕ່ໃຫ້ລູກໃຫ້ຫຼານແຫຼະຈູງໄປເນາະ ແມ່ນບໍ່? ກໍນ້ອຍນັກ ນີ້ມີແຕ່ຮອດນີ້ແຫຼະ. ໄປເອງບໍ່? ເອີ. ອໍ ມີເດັກນ້ອຍຈູງເນາະ. ໄປເອງວ່າຊັ້ນ. ມາແຫຼະ ເດັກນ້ອຍມາສົ່ງ. ວ່າເນາະ ກິນເຂົ້າກັບຫຍັງມື້ນີ້? ມື້ນີ້ບໍ່? ກິນເຂົ້າກັບຕັບ. ເອົາຕົ້ມຕັບລະວ່າ ໃຫ້ລູກ ລະວ່າລາວໃຫ້ທຸກມື້ດອກ. ອໍ ລູກຫຼານຍື່ນໃຫ້ຢູ່ເນາະ. ຢູ່ບ້ານດົງຄູເດ້ ລາວຢູ່ບ້ານໂພ. ໂອ້ ພີ່ນ້ອງທາງອັນດົງຄູຊະບໍ່? ໂອ້ຍ ລູກເອີຍ ລາວກໍໄປຕົ້ນມາ ລາວໃຫ້ທຸກມື້. ລາວໃຫ້ ໂອ້ຍ ເຂົາຈົນບໍ່ຢາກເອົານະ ລາວອາຍລາວ. ອໍ ລາວດີ ລາວດີເກີນເນາະ. ລາວດີເກີນ ລາວເອົາໃຫ້ຕະຫຼອດ. ແຕ່ວ່າໃຫ້ທາງຍາຍຫາເອງກໍຫາບໍ່ເປັນເນາະ. ຕາບໍ່ເຫັນຮຸ່ງແລ້ວ. ແມ່ນ. ມີແຕ່ຄົນຊາວບ້ານຊາວຂ້ອຍກໍຍື່ນເນາະ. ໂດຍ. ສາເຫດເປັນນຳຫຍັງ ຄືວ່າຕາບໍ່ເຫັນຮຸ່ງ ເປັນຈັ່ງໃດ? ບໍ່ຮູ້ ມັນຈັກບອດລະບອດໂລດ. ອໍ ບໍ່ຢາກບອດກໍບອດເລີຍ. ນີ້ຂ້ອຍຂວາມມານີ້ ເຂົາກໍເອີ້ນນ້ອງຜູ້ນີ້ແລ້ວ. ທ່ານເອີຍ ວ່າຊັ້ນ ມາເອົາແດ່ ຜູ້ນີ້ມືນຕາບໍ່ເຫັນຜີແລ້ວ ຕີຕາບໍ່ເຫັນນ້ອງແລ້ວ. ອໍ. ລະວ່າ ມືດຕຶບເລີຍ. ຕອນເປັນແລກໆ ກະແບບວ່າພໍຫຼຽວເຫັນຫຍັງຢູ່ບໍ່? ແບບວ່າພໍລາງໆ ມົວໆ. ມືດເລີຍ ມືດບາດດຽວເລີຍບໍ່? ມືດບາດດຽວເລີຍ ເທົ່ານິ້ວນີ້. ຕອນນີ້ອາຍຸຍາຍຈັກປີລະ? ຫຼາຍໃດ໋ ຂ້ອຍຢາກວ່າຢຽບ 100 ພຸ້ນໃດ໋. ໂອ້ ຮອດ ເນາະ ຮອດໃດ໋. ຮອດບໍ່? ໂອ້ຍ ແຕ່ຂ້ອຍກໍຍັງ 70 ປາຍ. ປະມານ 8 ປາຍພຸ້ນແຫຼະເນາະ 7 8 ພຸ້ນແຫຼະເນາະ. ຂ້ອຍລູກກົກໝູ່. ໂອ້ ເຈົ້າລູກກົກໝູ່. ຫຼັກ 8 ພຸ້ນແຫຼະນີ້. ແຕ່ເອື້ອຍນ້ອງກໍຍັງຫ້າຫົກຄົນ ໄປໝົດແຫຼະ. ຄືຍາຍພຽງນີ້ນອນຄົນດຽວເນາະ ຢູ່ຜູ້ດຽວ ວ່າຊັ້ນຊະ. ນີ້ເດ້ກະຕ໊ອບ ຜູ້ໃດມາເຮັດກະຕ໊ອບໃຫ້ກ່ອນ? ບຸນສົ່ງເນາະພີ່ນ້ອງ. ບຸນສົ່ງມາເຮັດກະຕ໊ອບໃຫ້. ຕະກີ້ຫາຢູ່ໃສກໍເຈົ້າຕອນຕະກີ້? ຢູ່ນີ້ແຫຼະ. ອໍ ເດ້ພີ່ນ້ອງ ກະຕ໊ອບລາວເນາະ ລາວນອນຜູ້ດຽວພີ່ນ້ອງ. ນອນຢູ່ຜູ້ດຽວ. ລູກຫຼານເດ້ຊະແມ່? ລູກຫຼານເຂົາກໍຢູ່ນຳພໍ່ນຳແມ່ເຂົາ. ເຂົ້ານ້ຳຊ້ຳປາກະທາງພີ່ນ້ອງບໍ່ມາໃຫ້? ຄົນນີ້ແລ້ວ. ອໍ ຄືທາງພີ່ນ້ອງເພິ່ນເອງເນາະ. ເງິນພີ່ນ້ອງເອີຍ. ໂອ້ຍ ຂ້ອຍລ້ຽງອີນີ້ ທັງຕິກ ທັງທຸກ ທັງຍາກ. ຕົກຕະລ່າງ ຕົກນັ້ນ ຫາກບໍ່ໄດ້ອຸ້ມຢູ່ນີ້. ຈະເປັນນ້ອງແລ້ວບໍ່? ຈະເປັນນ້ອງ ອໍ ນ້ອງຄີງກັນເລີຍບໍ່ນີ້? ເອີ ໂກ້ຍ. ໂອ້ ນີ້ເນາະ ພີ່ນ້ອງ ສາມຄົນນະ ນ້ອງລາວ. ສະບາຍດີເດີ ທາງແມ່ຫຍັງຊື່ເຈົ້າ? ແມ່ເພັດ. ແມ່ເພັດບໍ່? ເຈົ້າ ເຈົ້າ. ໂດຍ ສະບາຍດີພີ່ນ້ອງເດີ. ເອີ ສະບາຍດີ. ນີ້ແຫຼະພີ່ນ້ອງເອີຍ ພີ່ນ້ອງ ນ້ອງລາວຫາມາເບິ່ງອັນຍາຍພຽງເນາະ. ຕະກີ້ຍາຍພຽງລາວລ້ຽງລາວ ບັດນີ້ລາວປ່ຽນກັນລ້ຽງກັນ ບັດ ປ່ຽນກັນລ້ຽງກັນ. ເຖົ້າມາກະນ້ອງລ້ຽງເອື້ອຍບັດນີ້. ເອົາ ບໍ່ເປັນຫຍັງເນາະ. ແມ່ເພິ່ນເຮັດໝໍ້ທຸກຍາກ ເຮັດຈັ່ງໃດບໍ່ ເບິດຫັ້ນແຫຼະ ກະພໍ່ຖືກຄຸກ ກະຄາຂ້ອຍນີ້ ແມ່ຊິຕາຍ ກະຄາຂ້ອຍນີ້. ມາຖືກຄຸກນັ້ນແຫຼະ ເພິ່ນມາຫາເລື່ອງ ຜູ້ນີ້ກໍບໍ່ຈັກບໍ່ຈັງ. ມາຫາເລື່ອງແບບ ໄປຕົກຢູ່ພຸ້ນ ມານຳເອົາຢູ່ພີ້ ໄປຕົກຢູ່ນີ້ ມັນຈະບໍ່ເອົາໄປ ໃຜຈະເອົາໄປ ຈັກທີ່ບ້ານ. ອີຕາພໍ່ບ້ານ ທຳມະບານ ບ້ານແກ້ງປູນ. ຕອນນີ້ກໍທາງບ່າວຈອນເພິ່ນກໍມີຫຍັງ ທາງບ່າວຈອນກໍມີມາມ່າປາກະປ໋ອງ ພີ່ນ້ອງເອີຍ. ໂອ້ ມາຝາກຍາຍເພິ່ນເນາະ. ເອົາ ເອົານາຍາ ເອົາໄວ້ຕົ້ມກິນເດີ. ຈ້າ. ມາມ່າປາກະປ໋ອງ ໃຫ້ຄ້ຳໃຫ້ຄູນເດີ ໃຫ້ເຈົ້າກວ້າງເຈົ້າຂວາງ. ໂດຍ. ໃຫ້ເຈົ້າພໍ້ແຕ່ເງິນແຕ່ຄຳນີ້ແຫຼະ ໃຫ້ເງິນແລນອງທອງແລໂຮມເຈົ້າເດີ. ໂດຍ. ໃຫ້ເຈົ້າເປັນມະຫາເສດຖີ ລູກຫຼານເອີຍ ຈ້າ. ສາທຸ. ສາທຸ. ເອົ້າ ທາງຂ້ອຍກໍມີເງິນຢູ່ 100,000 ເດີ. ສາທຸເດີ ເງິນເພິ່ນມາກິນມາທານຂ້ອຍນີ້ ຈະລາວກວ້າງລາວຂວາງ ລາວຮັ່ງລາວມີ ບໍ່ໃຫ້ຂາດຕົກບົກຜ່ອງແລ້ວ ໃຫ້ລາວລ່ຳລາວລວຍຂຶ້ນເໜືອກໍດີ ລາວຢ່າຊວຍຈັກເທື່ອລະ. ໃຫ້ລາວຖືກເລກສາມໂຕ. ຈ້າ. ໂອ້ຍ ເອີ ສາທຸ. ອັນນະ ກະເປັນເງິນທາງອ້າຍແຈັກເພິ່ນເນາະ ອ້າຍແຈັກເພິ່ນຝາກມາ ເພິ່ນກະຢູ່ທາງຕ່າງປະເທດແຫຼະ ເພິ່ນກະຝາກເງິນມາໃຫ້ທາງບ່າວນ້ອຍນີ້. ເປັນກຳລັງໃຈແຕ່ລະຄອບຄົວຫັ້ນແຫຼະ ຄອບຄົວຄືເຈົ້າກະ ຂ້ອຍກະຊິໄປຫາເປັນກຳລັງໃຈເພິ່ນ ຜູ້ລະເລັກຜູ້ລະໜ້ອຍເດີຍາຍເດີ. ຈ້າ ຈ້າ ຈ້າ. ຊິໃຫ້ຜູ້ດຽວມັນກະເປັນໄປບໍ່ໄດ້ຫັ້ນແຫຼະຍາຍ. ແມ່ນ ບໍ່ແມ່ນ ຍາຍ ແຕ່ລະຄອບຄົວຫຼາຍ ຫຼາຍຜູ້ຫຼາຍຄົນ ຜູ້ລະເລັກຜູ້ລະໜ້ອຍເນາະ. ຈ້າ. ອວຍພອນອວຍໄຊໃຫ້ທາງອ້າຍແຈັກເພິ່ນນີ້ເດີ ທາງຍາຍເດີ. ບ່າວແຈັກເອີຍ ໃຫ້ເຈົ້າກວ້າງເຈົ້າຂວາງ ໃຫ້ເຈົ້າຮັ່ງເຈົ້າມີເດີ ໃຫ້ເຈົ້າເປັນມະຫາເສດຖີ ລ່ຳລວຍ ລ່ຳລວຍ. ສາທຸ ຂອບໃຈທາງອ້າຍແຈັກເພິ່ນຫຼາຍໆເນາະ. ໂດຍ. ເລັກຄົນລະໜ້ອຍຫັ້ນແຫຼະເນາະ. ເອີ ໜາ ແມ່ນຄວາມຢູ່ດອກ ຫາກເວົ້ານຳຂ້ອຍບໍ່ເປັນເດ້ ບໍ່ສຸດໄດ໋. ຫຼັ່ງໄຫຼໄຂເຫຍື່ອມາເຕົ້າມາໂຮມ. ອັນນີ້ຊິເປັນທາງນ້ອງເພິ່ນເນາະ. ສະບາຍດີແມ່. ຈ້າ. ເອີ ພໍໄດ້ລາວລ້ຽງລາວເກືອຊ່ອຍ ສາທຸ ບຸນຄ້ຳບຸນຊູ. ກໍຄືທາງແມ່ນີ້ມີເອື້ອຍນ້ອງຈັກຄົນ ທັງເບິດນະ? ເບິດແລ້ວ. ຍັງ ຍັງສາມ. ແຕ່ ຢູ່ວຽງ. ແຕ່ກີ້ນະມີຈັກຄົນເອື້ອຍນ້ອງ ຕັ້ງແຕ່ ເບິດທັງມວນນະເຈັດ. ເບິດທັງມວນເຈັດຄົນ. ຕອນນີ້ຍັງຈັກຄົນຊະຕອນນີ້? ຍັງເທົ່ານີ້ແຫຼະ ກັບຜູ້ຢູ່ວຽງເທົ່ານັ້ນ. ຍັງສາມຄົນ. ຂ້ອຍກໍຈັກຜູ້ໃດເດ້. ອັນນີ້ກໍປ້ອຍເອງບໍ່ໄດ້ຂາດນີ້. ຂ້ອຍກໍປ້ອຍ ມັນລູກຍາກ ອ້າຍນ້ອງເອີຍ ໜັກກົ້ນນີ້ ໜັກແທ້ ໆ. ບໍ່ຢາກຮ້າຍເຮັດໄດ້ຊະ ຍໍແຂ້ງຍໍຂາຂຶ້ນ ບັດ ຍັງລົງມາຖັງໄປ ຄວາຍມັນບາດ ມັນປ່ອຍໄດ້. ຊໍໄດ້ບໍ່? ເອົາ ບໍ່ເປັນຫຍັງ ເປັນກຳລັງໃຈໃຫ້ຊຸມເຈົ້າສອງຄົນເດີ. ເບິ່ງແຍງກັນຫັ້ນແຫຼະເນາະ ເບິ່ງແຍງກັນໄປເນາະ ເບິ່ງແຍງກັນໄປ ເຈົ້າກໍຢ່າປະຢ່າຖິ້ມຂ້ອຍໄດ໋. ໂອ້ຍ ມື້ໜ້າມື້ໃດກໍມາຢ້ຽມມາຢາມໃໝ່ຄືເກົ່າຫັ້ນແຫຼະເດີຍາຍເດີ. ຊິເຂົ້າພຸ້ນບໍ່? ແມ່ນ ຊິເຂົ້າໄປພຸ້ນໃນ ຊິເຂົ້າໄປຫາ ທາງຍາຍ ຍາຍໃບເພິ່ນເນາະ ຍາຍໃບເພິ່ນພຸ້ນແຫຼະ. ເພິ່ນກໍຄືກັນຫັ້ນແຫຼະກັບເຈົ້າ ບໍ່? ແມ່ນ ເພິ່ນກໍອາຍຸຫຼາຍແລ້ວ ຍາຍໃບ ເພິ່ນໄປບໍ່ໄດ້ເລີຍຄືເຈົ້າເດ້ ເຈົ້າຍັງຫັນແຮງໆເດ້ເຈົ້ານະ. ແມ່ນຄວາມຢູ່ ເບິ່ງຍາຍໃບຊິອາຍຸຫຼາຍກວ່າຍາຍເພິ່ນຢູ່. ບໍ່ ຫຼືວ່າເຈົ້າອາຍຸຫຼາຍກວ່າລາວບໍ່? ເຂົາວ່າຂ້ອຍຫຼາຍແຫຼະ. ເຈົ້າຫັນເຈົ້າແຮງເນາະ ຫາກເບິ່ງເຈົ້າຄືຍັງຫັນແຮງກວ່າລາວຢູ່. ລາວຕົກຄັນໄດແຂນຫັກເທື່ອໜຶ່ງເລີຍ. ພະລາດເຮືອນກໍຫຼາຍເທື່ອເລີຍ. ຂ້ອຍນີ້ແຕ່ຄາວຍັງນ້ອຍເນາະ ຂ້ອຍວ່າພື້ນຄວາມຂີ້ດຽດລ້າງອາຍ ຖ່າຍ ໂດຍ ດາກອອກ. ຖ່າຍເທົ່າໃດດາກອອກ. ແມ່ລະລົງເບິ່ງນຳພໍ່ໃຫຍ່ອັນນີ້ແຫຼະ ບ້ານສີທອງນີ້. ໂດຍ ແຕ່ຄາວຢູ່ບ້ານເກົ່າເມືອງເດີມເຮົາ ຕາມທີ່ຈິງກໍພຸ້ນແຫຼະ ແປ້ງພຸ້ນແຫຼະ. ບ້ານເກີດເມືອງນອນ. ບ້ານເກີດຫຼັກໆຂອງແມ່ນະ ຢູ່ບ້ານນີ້ເລີຍບໍ່ ຫຼືວ່າບ້ານໃດ? ບໍ່ ຢູ່ໄຜ່ລ້ອມ. ໄຜ່ລ້ອມ. ແລ້ວຍ້າຍມາຢູ່ນີ້ ຍ້າຍມາຢູ່ນີ້ຈັກປີລະ? ມາຢູ່ນຳນ້ອງຫຼາຍແລ້ວ. ຈັກປີເຈົ້າມາຢູ່ນີ້? ຫຼາຍປີແລ້ວ ຫຼາຍປີແລ້ວເນາະ. ບັກອັນນັ້ນຫັ້ນເດ້ ບັກອີຫຍັງ ອັນບ້ານປາກຊ່ອງ ມັນຕາຍນ້ຳຫະ. ແຕ່ພຸ້ນແລ້ວຂ້ອຍຫະ. ໂດຍ ນີ້ແຫຼະ ໃຜຄືກັນຫັ້ນແຫຼະ ເຖົ້າມາກໍຢູ່ເມາະໆແມະໆຄືກັນຫັ້ນແຫຼະເນາະ. ນາ ຄືກັນຫັ້ນແຫຼະ ຜູ້ໃດກໍຊິອັນດຽວກັນເບິດນັ້ນແຫຼະ. ຂ້ອຍເລີຍເວົ້າໄປບ່ອນມັນສຸດໂລດ. ດຽວນີ້ເປັນແນວໃດ ຄິດແນວໃດຕອນນີ້ຍາຍເຈົ້ານະ? ຮະ ຄິດຢາກໄປແຫຼະ. ອ້າວ ຄິດຢາກໄປແຫຼະ ໄປໄວແທ້ບາດນີ້ ຄິດຢາກໄປໄວແທ້ ບໍ່ຢູ່ນຳລູກນຳຫຼານ. ເອົາ ຢູ່ກໍຍັງບໍ່ເຫັນຮຸ່ງ ຢູ່ກໍບໍ່ເຫັນຮຸ່ງເຫັນເຮືອງ. ອັນນັ້ນຂ້ອຍໄປເວົ້ານຳແມ່ອີສັນ. ໂອ້ຍ ແມ່ສັນເອງຢາກໜີແຫຼະ. ເຈົ້າຊິໜີໄປທາງໃດແມ່ໃຫຍ່? ທາງໃດກໍໄປຕົວະ. ເຮັດຈັ່ງໃດບໍ່ເຮີ້ຍ? ລຳຄານຂ້ອຍໄດ໋ແມ່ສັນ. ເຈົ້າຕົກຄຶດເບິ່ງຄັກແມ່ ໄປທາງໃດກໍຍາກ ເຂົາວ່າໄປທາງໃດກໍຍາກ. ຄຶດຫຼາຍເນາະ. ຄຶດຫຼາຍ ມີແຕ່ຢາກໄປ ບໍ່ເຫັນຮຸ່ງວ່າຊັ້ນຊະ. ຄົບກັບຢ່າງນີ້ຫັ້ນ ຄົບແຕ່ຜີຕາຍເລີຍ. ຝັນບໍ່? ຝັນຕະຫຼອດ. ມີແຕ່ຜີຕາຍ ຝັນເຫັນຜີຕາຍວ່າຊັ້ນຊະ. ຄືນວານນີ້ຫັ້ນ ມັນຢືນຢູ່. ໃນຄວາມຝັນນະ. ມັນເປັນກຸ້ງ ມັນບໍ່ໄດ້ໂຕກຸ້ງ. ໂອ້ຍ ແຕ່ວ່າຂອງຊົ່ວ. ຮະ ພໍ່ລ້ຽງ ພໍ່ລ້ຽງເຈົ້າເສຍແລ້ວເນາະ. ນະ ອັນນີ້ເດ້ນ້ອງ ໄອ້ທິດໄສນີ້. ໂອ້ຍ ເວົ້າໄມ້ອ່ອນເວົ້າໄຕ ເວົ້າພື້ນກໍບໍ່ຈັກດອກເນາະ. ຫາກວ່າພື້ນ ພື້ນຊື່ເນາະ ຄືວ່າແຫຼະ ຜູ້ເຖົ້າຜູ້ແກ່ກໍຄືເພິ່ນຫັ້ນແຫຼະ ເພິ່ນບໍ່ມີຜູ້ເວົ້າຜູ້ນຳ ເພິ່ນກໍຈົ່ມກໍວ່າກໍໄປ ເປັນເພງຂອງຜູ້ເຖົ້າແຫຼະເນາະ. ຕາມພາສາຜູ້ເຖົ້າເພິ່ນ. ແມ່ນ ແມ່ນ ຄຳວ່າລູກຫຼານຫຼິ້ນອີກ ຖືກຫຼິ້ນ ໃຜກໍບໍ່ຮູ້ເມືອ ບໍ່ວ່າລູກເພິ່ນລູກໂຕ. ແມ່ນ ເຂົ້າໃຈຢູ່ ເຂົ້າໃຈຢູ່ ຜູ້ເຖົ້າຫັ້ນແຫຼະ ເພິ່ນວ່າກໍຊິອາດກໍຊິເຂົ້າໃຈຫັ້ນແຫຼະ. ຜູ້ເຖົ້າກໍສ່ຳເດັກນ້ອຍຂຶ້ນໃໝ່ເນາະ ແຕ່ກີ້ ແມ່ນ ສ່ຳເດັກນ້ອຍເກີດໃໝ່ແບບວ່າຍັງ ເທົ່າແຕ່ກີ້ມ່ວນເນາະ. ມ່ວນ ມ່ວນໄດ໋ ໄປບຸນບ້ານນັ້ນບ້ານນີ້ ມີຕູບມີພາມ. ເບິ່ງກໍຈະພອນແລ້ວເຮີ້ຍ ເລງເຫຼົ້າເລງອັນນະ ເລືອກໄປ ບ້ານໃດມ່ວນໄປ ບ້ານໃດບໍ່ມ່ວນ ບໍ່ໄປ ບໍ່ໄປ ຂີ້ຄ້ານ. ຂ້ອຍໄປນີ້ ບ້ານດົງນ້ອຍນີ້ບໍ່ ເອົາດົງນ້ອຍນີ້ມ່ວນ ຫົວຄຳບໍ່ມ່ວນ. ບ້ານອັນນັ້ນມ່ວນ ບ້ານຫ້ວຍເມົາ. ໂດຍ ມາເຈລະມອງ ເຂົາເຈົ້າມາ ມາແລ້ວເອື້ອຍນ້ອງຫັ້ນແຫຼະມາຖາມ ລູກຫຼານຂ້ອຍໃຜມາ ໃຜແມ່ນໃຜລູກຫຼານເຈົ້າ ລູກເຖົ້າກອງ ເຖົ້າກອງ ວ່າຊັ້ນ ນີ້ເດ້ ວ່າຊັ້ນ ເອີ້ນຂຶ້ນໄປຈ້ຳຜີແລ້ວ ບໍ່ແມ່ ມີຢູ່ບໍ່ ຍາດຕິພີ່ນ້ອງເຮົາຢູ່ບ້ານເຈລະມອງ? ເອົາ ກໍມີແຫຼະ ແມ່ເຖົ້າບິ້ງ ແມ່ເຖົ້າເບືອ ບໍ່ ເຈົ້າເປັນຫຍັງບໍ່ບອກຂ້ອຍແດ່? ທາງບ່າວນ້ອຍກັບບ່າວຈອນກໍຊິເຂົ້າໄປໃນກ່ອນເດີ ບາດນີ້ເດີ. ຈ້າ ຈ້າ ໃຫ້ຊຸມເຈົ້າຢູ່ດີມີແຮງເດີ ບາດນີ້ເດີ. ເຈົ້າ. ຮັກແພງກັນເດີ. ເຈົ້າ. ໄອ້ນ້ອງສອງຄົນເຈົ້າຫັ້ນແຫຼະ ພີ່ນ້ອງເນາະ. ເບິ່ງແຍງກັນແຫຼະເນາະ. ເບິ່ງແຍງກັນຫັ້ນແຫຼະ. ເຈົ້ານະບໍ່ເບິ່ງ ຊິໄປທາງໃໝ່. ໂດຍ. ໃຫ້ເຈົ້າກວ້າງເຈົ້າຂວາງເດີ ໃຫ້ເຈົ້າລ່ຳເຈົ້າລວຍ. ໄດ້ເດີ ຊິມາຢ້ຽມມາຢາມໃໝ່ເດີ ຍາຍເດີ. ເຈົ້າ. ເອົາ ສະບາຍດີ. ສະບາຍດີ. ໂດຍ ມື້ນີ້ກໍມາຢ້ຽມຢາມທາງຍາຍເພິ່ນເນາະ. ຍາຍເພິ່ນຕາບອດບໍ່ເຫັນຮຸ່ງ ພີ່ນ້ອງເອີຍ. ເພິ່ນກໍຢູ່ ອາໄສຢູ່ກັບນ້ອງ ພີ່ນ້ອງເອີຍ ກັບນ້ອງ. ນ້ອງເປັນຄົນເບິ່ງແຍງເພິ່ນເນາະ. ເຖົ້າມາກໍເພິ່ນກໍບໍ່ມີຄອບຄົວ ພີ່ນ້ອງເອີຍ ອາໄສຢູ່ກັບນ້ອງສອງຄົນ. ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບ່າວຈອນກໍຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ກໍຝາກກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ບ່າວຈອນນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.